ມີແຕ່ວ່າເອົາມາໄວ້ໃຫ້ທາງແມ່ຕູ້ນີ້ແຫຼະ. ກິນເຂົ້າຫຍັງ? ເຂົ້າໜຽວບໍ່? ກິນ ເຂົ້າຫຍັງເຈົ້າ? ເຂົ້າໜຽວຕູ້ເອີຍ ເຂົ້າໜຽວ ເຂົ້າ ກຂ 6 ອ່ອນ ຫອມ ງາມແທ້ໆ ຫັ້ນນະ. ໂອ້ຍ ຢາກເຫັນໜ້າແດ່ເນາະ ປາກ ຢາກເຫັນໜ້າເຮົາບໍ່? ຢາກເຫັນໜ້າ ເຫັນໜ້າລູກໜ້າຫຼານເດ້. ໂດຍ ໂອ້ຍເນາະ ໄດ້ຍິນແຕ່ສຽງວ່າຕິ? ໄດ້ຍິນແຕ່ສຽງ. ມີລູກຢູ່ຜູ້ດຽວ ທັງຜູ້ຜົວເດ້ສະຕຸ? ຕາຍແລ້ວ. ອໍ ຜົວກະຜູ້ໜຶ່ງກະຄົນໄທ ໃຫ້ເມືອງເລີຍ ຕາຍ ແລ້ວມາເອົາຕື່ມ ສະວ່າຕາຍ. ເອົ້າ ແມ່ຕູ້ມີຜົວສອງຄົນບໍ່? ຜົວຄົນແລກ ຜົວຄົນແລກຄົນໄທ. ຜົວຄົນແລກນະເປັນຄົນໄທ ມີລູກນຳກັນບໍ່? ມັນກໍລູກຄົນໄທແຫຼະ. ລູກຄົນໄທ? ຊັ້ນບໍ່? ລູກແຮວນະ. ບໍ່? ລູກຄົນໄທເມືອງເລີຍ. ອັນທີ່ຢູ່ນຳແມ່ຕູ້ ທີ່ວ່າເບິ່ງແຍງແມ່ຕູ້ຢູ່ນະຕອນນີ້ໃດ? ແມ່ນແຫຼະ. ໂອ້ ຕູ້ເດີ ມີກັບຂະໜົມເດີ ຢູ່ໃນຖົງຢາງນີ້ເດີ ເພາະວ່າລາວບໍ່ເຫັນຮຸ່ງເດ້ພີ່ນ້ອງ. ບໍ່ເຫັນຫຍັງກໍບໍ່ເຫັນ ບໍ່ເຫັນຫຍັງເລີຍ. ນີ້ເດີ ເຮົາໄວ້ຂ້າງໆນີ້ເດີ ນັ້ນແຫຼະ ມີກັບຂະໜົມເດີ. ໂຕນີ້ຊິເປັນເຂົ້າໜຽວຕູ້ເອີຍ ເຂົ້າເດີນີ້ເດີ. ເອົາບາຍເບິ່ງ ສຳຜັດເບິ່ງເອົາ. ໜັກບໍ່? ໜັກ ໜັກເນາະ. ຖົງລະ 5 ໂລ ເຮົາໄວ້ນີ້ເດີ. ວາງໄວ້ ເປັນເງິນທາງຜູ້ໃຫຍ່ໃຈດີເພິ່ນເດີ ເພິ່ນຜູ້ໃຫຍ່ໃຈດີຢູ່ຝັ່ງໄທ ເພິ່ນຝາກເງິນມາໃຫ້ເຮົານະ ຊື້ເຂົ້າຊື້ເຂົ້າຕົ້ມຂະໜົມໝີ່ມາແຈກຈ່າຍຜູ້ທຸກຍາກເດີ. ຜູ້ໃຫຍ່ໃຈດີຢູ່ຝັ່ງໄທນີ້ເດີ ທາງເອື້ອຍສິລິວັນ ຫຼືວ່າທາງພີ່ສິລິວັນເດີ ເພິ່ນຝາກເງິນມາໃຫ້ເຮົາຊື້ເຂົ້າເດີ. ອວຍພອນໃຫ້ເພິ່ນແດ່ຕູ້. ເອົ້າ ເວົ້າຜ່ານນີ້ແຫຼະຕູ້ ເວົ້າໂລດ. ນົບມືຂຶ້ນແລ້ວອວຍພອນໃຫ້ເພິ່ນແດ່ເດີ. ໃຫ້ເຈົ້າຢູ່ດີມີແຮງເນາະ ມີໂຊກມີໄຊ. ໂດຍ. ໄປພີ່ນ້ອງ ພໍດີທາງບ່າວຕູນກໍໄດ້ເຂົ້າມາອີກໝູ່ບ້ານໜຶ່ງເນາະ ຊຶ່ງທາງບ່າວເສິກເນາະ ພາມາພີ່ນ້ອງ ເປັນອີກຄອບຄົວໜຶ່ງ ທີ່ເພິ່ນວ່າທຸກຍາກວ່າຊັ້ນ ແຕ່ວ່າຂໍ້ມູນເບື້ອງຕົ້ນທາງເຮົາກໍບໍ່ຮູ້ດອກວ່າເປັນຈັ່ງໃດເນາະ. ກໍເຫັນສະພາບເຮືອນຊານແລ້ວກໍ ໂອ້ຍ ໜັກໜ່ວງທະນວງໃນຢູ່ພີ່ນ້ອງ. ຍັງດີແຕ່ວ່າໄພຍະຍັງດີແດ່ໜ້ອຍໜຶ່ງເນາະ ແຕ່ວ່າຊິເປັນຈັ່ງໃດເຮົາກໍຍັງບໍ່ຮູ້ເນາະ. ບ່າວຕູນກະກາບສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ່ອງ Channel ຄືເກົ່າເດີພີ່ນ້ອງເດີ. ພົບເຈີກັນເນາະ. ດຽວທາງບ່າວຕູນຊິພາພີ່ພານ້ອງເຂົ້າໄປເບິ່ງເນາະ ວ່າເປັນຈັ່ງໃດແດ່ ທາງຄອບຄົວອີກຄອບຄົວໜຶ່ງ ວ່າເພິ່ນຢູ່ກິນກັນແບບໃດ. ນີ້ກະຍັງຢູ່ເມືອງພຽງຢູ່ພີ່ນ້ອງ ແຕ່ວ່າບ້ານ ຈັກຊິແມ່ນບ້ານຫຍັງ ເມື່ອກີ້ນີ້ທາງບ່າວຕູນກໍລືມແຫຼະ. ດຽວເຂົ້າໄປຖາມທາງບ່າວເສິກຕໍ່ ແຕ່ວ່າທາງບ່າວບຸນນຳເນາະ ກະເຫັນວ່າພີ່ນ້ອງ ທາງລາວກະມີວຽກທີ່ຈະຕ້ອງໄປທຳຕໍ່ ກໍຄືທາງເຜົ່າຕອງເດືອງເພິ່ນວ່າບໍ່ສຳບາຍວ່າຊັ້ນ ເປັນໄຂ້ ກໍເລີຍວ່າຕ້ອງການໃຫ້ທາງບ່າວບຸນນຳນີ້ໄປເອົາເພິ່ນລົງມາແຕ່ພູເຂົາ ແລ້ວລົງມາຮັກສາຢູ່ພີ້ວ່າຊັ້ນເນາະ. ແຕ່ບັດນີ້ຢູ່ນຳກັນ ມື້ນີ້ອາດຈະເປັນມື້ທີ່ໄດ້ຢູ່ນຳກັນນັ້ນ ມື້ສຸດທ້າຍພີ່ນ້ອງເນາະ ຂອງມື້ນີ້ແຫຼະ ແລ້ວກໍແລ້ວແຍກຍ້າຍອອກນີ້ກໍແມ່ນທາງບ່າວບຸນນຳເມືອ ແລະກໍຊິຮັບຊ່ວງຕໍ່ພາເຮົາໄປນີ້ແມ່ນທາງບ່າວເສິກເນາະ ຊິດຳເນີນການຕໍ່ວ່າຊັ້ນຊະ. ເອົາ ດຽວເຂົ້າໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ ວ່າເປັນຈັ່ງໃດ. ເອົາເບິ່ງກ່ອນ ຂາດແຄນແບບໃດ ເຂົ້ານ້ຳຊ້ຳປາບໍ່ມີກິນ ດຽວເຮົາຊິເອົາໃຫ້ເນາະ. ໄປ ໂອເຄພີ່ນ້ອງເອີຍ ໂອ້ຍ ໝາກຖົ່ວລາວກະເນາະ ຕຽມກຳລັງຊິຂຶ້ນຄ້າງແລ້ວນີ້. ໂຕ ອັນນີ້ບໍ່ ບ່າວອັນເສິກ? ໂອ້ ແມ່ຕູ້ເນາະ ສຳບາຍດີເດີຕູ້ເດີ. ສຳບາຍດີ. ສະບາຍດີ. ໂດຍ ຢູ່ກັບໃຜນີ້? ຢູ່ຜູ້ດຽວແຫຼະ ຢູ່ຜູ້ດຽວ ຢູ່ຜູ້ດຽວ ບໍ່ເຫັນຮຸ່ງຊ້ຳ ບໍ່ເຫັນຮຸ່ງຊ້ຳ. ບໍ່. ໂອ້ຍເນາະ ລູກເຕົ້າໄປທາງໃດຊັ້ນຕູ້? ລູກມັນເອົາເມຍຢູ່ເໜືອຫັ້ນ. ລູກໄປເອົາເມຍຢູ່ເໜືອ. ຢູ່ເຮືອນເໜືອນັ້ນລະ. ຢູ່ເຮືອນ ເຂົາໄປນາເຂົາ. ບໍ່ ກໍຫູໜວກ ຄົນກໍບໍ່ເຕັມ. ເອົ້າ ຄືຈັ່ງວ່າແນວນັ້ນ. ຄົນບໍ່ເຕັມ ຄົນຫູໜວກ. ອັນ ຂໍໂທດນຳຕູ້ ແມ່ຕູ້ຊື່ວ່າຈັ່ງໃດນໍ? ນາງທິບ. ແມ່ຕູ້ທິບເນາະ. ນາງທິບ. ອາຍຸຈັກປີແລ້ວຕູ້? ໂອ້ຍ ກະອີໂມງ 70 80 ພຸ້ນແຫຼະ. ປາດໂທ້ 70 80 ພຸ້ນເນາະ ຈຳບໍ່ໄດ້ເນາະ. ໂດຍ ຢູ່ຜູ້ດຽວ. ຢູ່ຜູ້ດຽວ. ໂອ້ ແຕ່ວ່າລູກນັ້ນມີຈັກຄົນນະຕູ້? ຜູ້ດຽວແຫຼະ. ລູກແມ່ຕູ້ມີຈັກຄົນ? ມີຜູ້ດຽວ. ມີຜູ້ດຽວ ທໍ່ຜູ້ຊາຍນັ້ນນະ. ແຕ່ເພິ່ນບໍ່ໄດ້ມາຢູ່ນຳບໍ່ ຫຼືວ່າຈັ່ງໃດ? ບໍ່ມາຢູ່ ຢູ່ນຳເມຍ. ຢູ່ນຳເມຍ. ເພິ່ນເອົາເມຍ. ໂອ້ຍເນາະພີ່ນ້ອງ ອັນຄືທາງເຮົາຊື່ບ່າວຕູນເດີ. ໂດຍ ນີ້ຄືທາງແມ່ຕູ້ເພິ່ນ ພີ່ນ້ອງ ກະ ຊຶ່ງບ່າວຕູນໄດ້ເຂົ້າໄປມື້ວານນີ້ກະ ອັນນັ້ນກະເປັນອີກແມ່ຕູ້ຈັນ ແມ່ຕູ້ໜຶ່ງເນາະ ທີ່ເພິ່ນກະບໍ່ເຫັນຮຸ່ງ. ມາທາງແມ່ຕູ້ນີ້ກະບໍ່ເຫັນຮຸ່ງອີກເຊັ່ນດຽວກັນ. ບໍ່ເຫັນເຮົາຢູ່ບໍ່? ບໍ່. ບໍ່ເຫັນຊ້ຳ. ເຫັນແຕ່ແດດ. ແບບວ່າມັນລາງບໍ່ນານີ້ເນາະ ມາວັນຊົດ ແຕ່ວ່າເຮົາເວົ້າໄປນີ້ໄດ້ຍິນຊັດເຈນຢູ່ເນາະ. ໄດ້ຍິນ. ຫາກຕາບໍ່ເຫັນຫຍັງ ບໍ່ເຫັນ ຫູເຫັນຄົນ ຍັງເງົາບໍ່ເຫັນເລີຍ. ບໍ່ເຫັນຫຍັງເລີຍ. ບໍ່. ເອົ້າ ບັດເວົ້າຂໍໂທດນຳ ບັດອັນໄປຫັ້ນໄປນີ້ເດ້ ຊັ້ນຕູ້ໄປແນວໃດນະ? ໃຜພາເຈົ້າໄປ? ຫຼານເອົາໄປ. ຫຼານ. ໂອ້ ບັດຍາມນອນກາງຄືນນີ້ກໍ ໂອ້ຍເນາະ ງົມໄປຊະນີ້ເລີຍ. ງົມໄປແນວນີ້. ຄັນລົງລ່າງ ຄັນປະເຮືອນໃຫ້ໄປ ບັດນີ້ບໍ່ຂຶ້ນໄດ້ ມັນໄດ້ ຄັນເຊົ້າໄປນຳເຮືອນນີ້ ງົມເທົ້າໄປ. ກິນເຂົ້າກິນນ້ຳເດ້ຊັ້ນຕຸ. ກິນເຂົ້າກໍງົມກິນໄປຊັ້ນ. ງົມໄປ ງົມກິນເນາະ. ບັດເຮັດກັບເຂົ້າກັບຫຍັງ ລູກຫຼານບໍ່ມາເຮັດໃຫ້ກິນ? ລູກຫຼານສົ່ງນີ້. 2 ປີ 3 ປີແລ້ວຊິດັງໄຟ. ບໍ່ ເຂົາບໍ່ໃຫ້ດັງ. ກໍບໍ່ຕິແຫຼະຕູ້ເອີຍ ເພາະວ່າຄົງຊິຫຼັງບໍ່ໄດ້ດອກ ມັນບໍ່ເຫັນຮຸ່ງ. ເຫັນຮຸ່ງເນາະ ຢາກໄປໄໝ້ເຮືອນ. ໄໝ້ແມ່ນແຫຼະ ລຳພັງໃຊ້ຊີວິດແຕ່ລະມື້ນີ້ກໍຍັງພໍແຮງແຫຼະຫັ້ນນາ. ໂອ້ຍເນາະ ພີ່ນ້ອງເອີຍ ລາວມີລູກຢູ່ຜູ້ດຽວເນາະຕູ້ເນາະ. ຜູ້ດຽວ ຜູ້ຊາຍ. ລູກຜູ້ຊາຍ ເພິ່ນມີຄອບມີຄົວແລ້ວ. ມີລູກສາວລູກຊາຍເບິດແລ້ວ. ເພິ່ນກໍໄດ້ລູກສາວລູກຊາຍເບິດແລ້ວ. ພໍໄດ້ລູກຂອງລູກຊາຍຫັ້ນບໍ່ ຫຼານນັ້ນບໍ່ ມາເບິ່ງມາແຍງ ໜຶ້ງເຂົ້າໜຶ້ງນ້ຳໃຫ້ກິນຫັ້ນນະ. ເຂົາໜຶ້ງເຮືອນມາສົ່ງ. ອໍ ເພິ່ນໜຶ້ງມາແຕ່ຢູ່ເຮືອນພຸ້ນ ແລະ ສົ່ງ ກັບເຂົ້າກັບນ້ຳເພິ່ນກໍເຮັດມາແຕ່ຢູ່ພຸ້ນ ແລະເອົາມາໃຫ້ແມ່ຕູ້ນີ້. ນ້ຳໃນໃຊ້ສອຍໃຊ້ສັນຕຸ ອາບນ້ຳອາບໃນຢູ່ໃສ? ລູກເອົາມາໃຫ້. ລູກເອົາມາໃຫ້. ເຂົາກໍແບກມາໃຫ້. ໂອ້ ອັນເວົ້າຂໍໂທດນຳ ອັນບໍລິເວນນີ້ກໍໝ່ອງນີ້ເປັນດິນດອນຕອນຫຍ້າຂອງແມ່ຕູ້ບໍ່? ຂອງຫຼານ. ຂອງຫຼານ. ເປັນຂອງຫຼານ. ອັນນີ້ເຮືອນຫຼານບໍ່ນີ້ນະ? ເຮືອນຫຼານ. ຂ້ອຍມ່ວນມານຳລູກມັນກໍຫຼານ. ບໍ່? ຫຼານພີ່ ລູກພີ່ເອື້ອຍແມ່ ອັນນີ້ກໍລູກພີ່ເອື້ອຍແມ່ເອື້ອຍນ້ອງກັນ. ອັນນີ້ບ້ານຫຍັງຕູ້ ເຮົາລືມແຫຼະ. ບ້ານກາງ. ບ້ານກາງ ເພາະວ່າເຫັນທາງແວ່ເຂົ້າມານັ້ນ ຄືຈັ່ງວ່າເຫັນບ້ານໜອງງົວຫັ້ນນະ. ໜອງງົວຢູ່ພຸ້ນ. ໜອງງົວນະຢູ່ເທິງເນາະ. ມາຢູ່ນີ້ນະແມ່ນບ້ານກາງ ເມືອງພຽງເນາະ. ລູກຢູ່ໃສ? ເຮົານີ້ມາແຕ່ແຂວງສະຫວັນນະເຂດເດີ. ເຄີຍໄປຢູ່ບໍ່? ໂອ້ຍ ບໍ່ຮອດຈັກເທື່ອ. ບໍ່ເຄີຍ ບໍ່ເຄີຍ ຮອດແຕ່ນາກອງເນາະ ນັ້ນແຫຼະ. ບໍ່ ໄດ້ລົງໄປຢູ່ບໍ່ ທາງແຂວງສະຫວັນນະເຂດ ທາງເຊໂນພຸ້ນ? ບໍ່ ບໍ່ເຄີຍໄປຈັກເທື່ອເນາະ. ສະຫວັນນະເຂດ. ແມ່ນ ສະຫວັນ ອັນນີ້ກໍລູກຫຼານນີ້ ລູກຫຼານນີ້ກໍໄປເອົາເມຍສະຫວັນນະເຂດ ກໍໄປຫວ່າງໜຶ່ງນີ້. ບໍ່? ແມ່ນ. ເຮົາຢູ່ແຖວເຊໂນນີ້ ເຊໂນປີ້ງໄກ່ໃຫຍ່ນີ້ເດີ. ເມືອງອຸທຸມພອນ ແຂວງສະຫວັນນະເຂດ ເຮົາຢູ່ນັ້ນ. ແຕ່ທາງແມ່ຕູ້ບໍ່ເຄີຍລົງເນາະ. ບໍ່. ບໍ່ເຄີຍໄປ. ໂພນສະອາດໜຶ່ງ. ຫື? ຮອດແຕ່ບ້ານໂພນສະອາດໜຶ່ງ. ຮອດແຕ່ບ້ານໂພນສະອາດ. ບ້ານໂພນສະອາດ. ໄປ ມັນຈະອັດຕາຍຫັ້ນນະ. ໂດຍ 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 ໄປໄກ ຍັງບໍ່ເຄີຍໄປຢູ່. ຕັ້ງແຕ່ເປັນສາວຈົນຮອດປັດຈຸບັນນີ້ໄດ໋. ບໍ່ຮອດຈັກເທື່ອແຫຼະ ທາງເໜືອກໍຮອດແຕ່ຊາວເຮືອຫັ້ນແຫຼະ. ບໍ່. ໂອ້ຍ ພີ່ນ້ອງເອີຍ ເຫັນແລ້ວກໍຕະລຸໂຕນເນາະ ເນາະ. ເອົາ ພໍດີວ່າເຮົາກໍໄດ້ນີ້ແຫຼະ ມີໂອກາດໄດ້ຂຶ້ນມາຢ້ຽມຢາມຖາມຂ່າວທັງພີ້ແຫຼະ. ເຮົາກໍເພິ່ງຂຶ້ນມາຄັ້ງແລກ ແມ່ຕູ້ເອີຍ ຄັ້ງແລກເຮົາກໍໄດ້ຂຶ້ນມາ. ໝູ່ເຂົາເດ້. ຮະ? ໝູ່ເດ້. ໝູ່ຄູ່ກໍມານຳກັນນີ້ແຫຼະ ຫ້າຄົນ ມານຳກັນຫ້າຄົນຫັ້ນນະ. ເຮົາພໍດີໄດ້ຂຶ້ນມາ ກໍຢູ່ນີ້ກໍເປັນມື້ທີສາມແລ້ວ. ມັນກໍເລີຍມີໂອກາດ ແລ້ວກໍພໍດີທາງບ່າວເສິກ ແລະເພິ່ນພາມາວ່າມີຄອບຄົວທີ່ເພິ່ນຂາດແຄນນີ້ແຫຼະ ຫຼືວ່າບໍ່ມີຢູ່ມີກິນ ແລ້ວເພິ່ນເລີຍແນະນຳພາເຂົ້າມາເບິ່ງ ແລ້ວກໍເລີຍມາເຈີກັບແມ່ຕູ້ນີ້ແຫຼະ. ພໍດີທາງເຮົາກໍມີເຄື່ອງມີຂອງ ມີເຂົ້າ ມີໝີ່ ຂະໜົມມາໃຫ້ເດີ. ເຈົ້າ. ເຂົ້ານ້ຳຊ້ຳປານີ້ແຫຼະ ທີ່ເຮົາມີກໍໄດ້ຕິດລົດຕິດລາງມາ. ມາ ໃຜໄປເອົາຫັ້ນ? ຮະ? ໃຜໄປເອົາຫັ້ນແມ່? ລູກມາສົ່ງກ່ອນ. ດຽວເຮົາຊິເອົາມາໃຫ້ ໂດຍ. ເຕັນລົງເຮືອນກໍບໍ່ໄດ້. ທາງແມ່ຕູ້ກັງວົນຢ້ານວ່າ ຢ້ານໄປບໍ່ຮອດລົດບໍ່? ບໍ່. ບໍ່ເປັນຫຍັງ ດຽວເຮົາຊິເອົາມາໃຫ້. ໃຜຊິໄປເອົາມາໃຫ້ລາວອະ? ດຽວເຮົາຊິໄປຖືມາໃຫ້ດອກ ບໍ່ຍາກດອກ ມີແຕ່ວ່າເອົາມາໄວ້ໃຫ້ທາງແມ່ຕູ້ນີ້ແຫຼະ. ກິນເຂົ້າຫຍັງ? ເຂົ້າໜຽວບໍ່? ກິນ ເຂົ້າຫຍັງເຈົ້າ? ເຂົ້າໜຽວຕູ້ເອີຍ ເຂົ້າໜຽວ ເຂົ້າ ກຂ 6 ອ່ອນ ຫອມ ງາມແທ້ໆ ຫັ້ນນະ. ໂອ້ຍ ຢາກເຫັນໜ້າແດ່ເນາະ ປາກ ຢາກເຫັນໜ້າເຮົາບໍ່? ຢາກເຫັນໜ້າ ຢາກເຫັນໜ້າລູກໜ້າຫຼານເດ້. ໂດຍ ໂອ້ຍເນາະ ໄດ້ຍິນແຕ່ສຽງວ່າຕິ? ໄດ້ຍິນແຕ່ສຽງ. ອັນວ່າ ເວົ້າຂໍໂທດນຳຕູ້ ອັນຕາບໍ່ເຫັນຮຸ່ງນີ້ມາຈັກປີແລ້ວ? ສາມ. 3 ປີ. 3 ປີແລ້ວ. ອັນເຮົາຖາມ ຍ້ອນຖາມອີກໜ້ອຍໜຶ່ງ ກ່ອນທີ່ເພິ່ນຊິມອງບໍ່ເຫັນນີ້ ມັນເປັນແບບໃດ? ມັນເຈັບບໍ່? ມັນຫຼົງກາມໄປເລີຍ ບໍ່ຮູ້ທາງມາ. ບໍ່ ບໍ່ໄດ້ມີຫຍັງເຂົ້າບໍ່? ບໍ່ ຂຶ້ນມາກໍບໍ່ໄດ້ ຫຼົງກາມ. ແບບຢູ່ຊື່ໆນີ້ມັນກໍມືດໄປເລີຍຊີ້ບໍ່ຕູ້? ບໍ່ຮູ້ທາງມາ. ອັນນີ້ເພິ່ນເອີ້ນວ່າບອດ ເພິ່ນວ່າບອດຕາໃສນີ້ນະ. ແຕ່ວ່າຕາທາງແມ່ຕູ້ ກ່ອນມັນຊິແນມບໍ່ເຫັນນີ້ ມັນບໍ່ໄດ້ເຈັບບໍ່ໄດ້ຫຍັງບໍ່ສາທຸ? ບໍ່ເຈັບບໍ່ຫຍັງແຫຼະ. ບໍ່ເຈັບເລີຍ. ເປັນກຶບ ເປັນຫຼົງກາມ ບໍ່ຮູ້ກາມ ຄືນມາແລ້ວກໍແລ້ວແຫຼະ. ແບບມືດມາເລີຍຊີ້ບໍ່? ມືດໄປເລີຍ. ແລ້ວກໍບໍ່ເຫັນຫຍັງເລີຍ? ບໍ່. ໂທ້ ຄັກແນ່ອີ່ຫຼີຊັ້ນເນາະ. ມືດນະຕອນນັ້ນນະ ແມ່ຕູ້ຢູ່ໃສ? ຢູ່ເຮືອນເຂົານະ. ຢູ່ ໄປເຮືອນເຂົານະ ວາຍມາແລ້ວບໍ່ມາໄດ້. ໂອ້ ມາເວີໆວ່າຢູ່ຫ້ອງຍາມນັ້ນແຫຼະ. ໂອ້ໂຫ ມາເຮືອນ ແບບນັ່ງຫຼິ້ນນັ່ງຫົວປົກກະຕິນີ້ບໍ່? ແມ່ນແຫຼະ. ແລ້ວປຶກມາແລ້ວແມ່ນແນມບໍ່ເຫັນຫຍັງເລີຍ. ຫັນໜ້າມາໄປໃສບໍ່ຖືກແລ້ວບາດນີ້. ໄປໃສກໍບໍ່ໄດ້. ບໍ່ເຫັນຮຸ່ງ. ໂອ້ຍເນາະ ບໍ່ ຖ້າວ່າແບບວ່າເຮົາເຈັບຕາບໍ່ ຫຼືວ່າໂນ່ນນີ້ນັ້ນ ບໍ່ເຄີຍຈັກເທື່ອ. ບໍ່. ແປກຢູ່ເດ້ເນາະ. ເຈັບຕາຈັກເທື່ອແຫຼະ. ຈໍ້ຕາຂາດບໍ່ ຫຼືວ່າຈັ່ງໃດເນາະ? ໂອ້ໂຫ ແບບວ່າແບບມືດມາໂດຍທີ່ບໍ່ຮູ້ສາເຫດເລີຍ. ເຖົ້າແລ້ວ ມັນເຫິງແລ້ວເນາະ. ບໍ່ ບໍ່ ເຫິງກໍແມ່ນຢູ່. ແມ່ນແຫຼະເນາະ ເຖົ້າກັບແມ່ກໍຍັງມີ ຕາຍໄປແລ້ວນະ. ໂດຍ. ເຂົາກໍຍັງເຫັນຮຸ່ງ. ບໍ່ ຢ່າງໜ້ອຍກໍແບບເຈັບຕາບໍ່ ຫຼືວ່າແບບມັນລາງໆມົວເພິ່ນ ແລ້ວເຮົາຮັກສາບໍ່ທັນແຫຼະ. ບໍ່ເປັນຫຍັງ. ມັນກໍອາດຊິແນມເພິ່ນ ແຕ່ອັນນີ້ມັນແບບມືດມາບາດດຽວເນາະ. ບາດດຽວຄືບໍ່ຮູ້ທາງວາຍຂຶ້ນເຮືອນນະ. ໂອ້ຍເນາະ ຈົນບໍ່ຮູ້ທາງກັບມາເຮືອນເລີຍ. ບໍ່ ມາຮອດຫັ້ນ ຈົນເຂົາຈູງມາສົ່ງ. ຈູງມາສົ່ງ. ຈູງມາສົ່ງນີ້ນະ. ແລ້ວກໍເລີຍຢູ່ຈັ່ງຊີ້ບາດນີ້. ໂອ້ ເອົາ ຈັ່ງໃດກໍສູ້ໆເດີຕູ້ເດີ. ໂດຍ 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 ຈັ່ງໃດກໍສູ້ໆໄດ໋ ເຮັດໃດໆຊະ ດ້ວຍທີ່ວ່າໜຶ່ງມາກໍອາຍຸຫຼາຍນຳແດ່ເນາະ. ແມ່ນແຫຼະ. 70-80 ພຸ້ນເດ້ ລາວກໍໄດ້ມີລູກຢູ່ຜູ້ດຽວ ທັງຜູ້ຜົວເດ້ສະຕຸ ຕາຍແລ້ວ. ອໍ ຜົວກໍຜູ້ໜຶ່ງກໍຄົນໄທ ໃຫ້ເມືອງເລີຍ ຕາຍ ແລ້ວມາເອົາຕື່ມ ສະວ່າຕາຍ. ເອົ້າ ແມ່ຕູ້ມີຜົວສອງຄົນບໍ່? ຜົວຄົນແລກ ຜົວຄົນແລກຄົນໄທ. ຜົວຄົນແລກນະເປັນຄົນໄທ ມີລູກນຳກັນບໍ່? ເອີ ກໍລູກຄົນໄທແມ່ນ. ລູກຄົນໄທ. ເອີ ຊັ້ນບໍ່? ລູກແຮວນະ. ບໍ່? ລູກຄົນໄທເມືອງເລີຍ. ອັນທີ່ຢູ່ນຳແມ່ຕູ້ ທີ່ວ່າເບິ່ງແຍງແມ່ຕູ້ຢູ່ນະຕອນນີ້ໃດ໋? ແມ່ນແຫຼະ. ໂອ້ ສະແດງວ່າແມ່ຕູ້ນີ້ມີຜົວເປັນຄົນໄທ. ແມ່ນແຫຼະ. ແລ້ວກໍມີບຸດນຳຄົນໜຶ່ງ. ເອີ ມີລູກນຳກັນຄົນໜຶ່ງ ລູກເຄິ່ງໄດ໋ຊັ້ນເນາະ ຄຳເວົ້າແລ້ວກໍ ທີ່ວ່າເບິ່ງແຍງຢູ່ນະຕອນນີ້ເນາະ ເພິ່ນມີລູກມີເມຍເນາະ. ເອີ ຊັ້ນບໍ່ ຊັ້ນ ເພິ່ນຢູ່ໃສກໍໂຕ ຢູ່ຈັງຫວັດເລີຍບໍ່? ແມ່ນແຫຼະ ອັນລູກເພິ່ນກໍມີລູກບັກອິດ ບັກອອນ ບັກຫຍັງ ບັກຊຽນ ບັກຫຍັງກໍມີເບິດແຫຼະ. ອໍ ມັນກໍໄປຫາອັນຍາມບັກ ເຈົ້າ ເຈົ້າ. ອັນນີ້ຄືຫຼານລາວນະພີ່ນ້ອງ ລູກຂອງລູກລາວນະ. ແມ່ນ. ເພິ່ນກໍມີລູກມີເຕົ້າເບິດເນາະ. ແມ່ນ. ແຕ່ແມ່ຕູ້ນີ້ມີຜົວເປັນຄົນໄທ ແລະຄົນທີສອງເດ້ບາດນີ້? ຄົນບ້ານນີ້ແຫຼະ. ຄົນທີສອງນີ້ຄົນບ້ານນີ້. ກໍຕາຍແລ້ວ. ອໍ ເອົ້າ ອັນແມ່ຕູ້ໄດ້ຜົວສອງຄົນນີ້ແມ່ນເພິ່ນຕາຍປະເບິດເລີຍບໍ່? ແມ່ນແຫຼະ. ອໍ ໄດ້ຜົວຄົນໄທຄົນແລກນີ້ກໍເພິ່ນກໍເສຍ ໜີໄປບ້ານນີ້. ໂອ້ ເພິ່ນເມືອບໍ່? ໄປບ້ານ ໄປຕາຍຢູ່ບ້ານ. ອໍ ເພິ່ນ ເພິ່ນກິນຢາເສບຕິດ ກິນຢາຝິ່ນນະ. ອໍ ແລ້ວໄປຢູ່ພຸ້ນແລ້ວບໍ່ໄດ້ກິນ ແລ້ວມັນກໍຕາຍຫັ້ນ. ໂອ້ຍເນາະ ອໍ ເພິ່ນ ຜູ້ນັ້ນກໍເພິ່ນກັບເມືອບ້ານແລ້ວ ເມືອເສຍຊີວິດຢູ່ພຸ້ນ. ແມ່ນແຫຼະ. ແລ້ວມາເອົາຄົນທີສອງ ຄົນທີສອງຢູ່ນຳກັນຈັກປີນະ? ຫຼາຍ ເອີ ກໍ 40 ປີ 20 ປີ. ເອົາ ແຕ່ເອົາຜົວກັບຄົນທີສອງນີ້ ຄົນບ້ານດຽວກັນບໍ່ຕຸ? ແມ່ນແຫຼະ. ກະຍັງບໍ່ມີລູກນຳກັນບໍ່? ບໍ່. ກະຢູ່ກິນກັນມາແລ້ວກະ ເພິ່ນກະຕາຍປະອີກ. ແມ່ນ ຕາຍປະ. ໂອ້ ເພິ່ນ ຜົວຄົນທີສອງນີ້ຈາກໄປໄດ້ຈັກປີລະ? ໂອ້ ຫຼາຍແລ້ວແຫຼະ. ອໍ ເປັນຫຍັງນະຕຸ? ປຸກນະ ທີ່ເພິ່ນຕາຍຈາກ ເພິ່ນເປັນໂລກຫຍັງຊະເນາະ? ຜົວນະ? ແມ່ນ ຜູ້ຜົວນະ ຜົວຄົນທີສອງນະ. ເພິ່ນປ່ວຍ. ປ່ວຍ ປ່ວຍໄຂ້ໄປນະ. ອໍ ເຈັບປ່ວຍໄຂ້. ໂອ້ຍເນາະ ພີ່ນ້ອງເອີຍ ເອົາ ກໍຖືວ່າເນາະ ເປັນອີກເຄສໜຶ່ງ ຄອບຄົວໜຶ່ງວ່າຊັ້ນຊະ ທີ່ຢູ່ໂຕຄົນດຽວ ນອນຢູ່ຜູ້ດຽວເນາະ. ນອນຜູ້ດຽວ. ແຕ່ຫຼານນັ້ນມີແຕ່ວ່າມາສົ່ງເຂົ້າສົ່ງນ້ຳຊື່ໆເນາະ. ເອົາ ອັນນີ້ບໍ່ທີ່ນອນໝອນມຸ້ງຢູ່ບ່ອນຫຼັບບ່ອນນອນຢູ່ນີ້ເນາະ? ເຮົາເຮັດກະໄດ້ນັ້ນແລ້ວ ມັນຝົນຕົກແລ້ວ ມັນເຂົາບໍ່ຫຼອນຫຍ້າແລ້ວເຂົາໝາງ. ອໍ ໝາງເອົາຫ້ອງໜຶ່ງ ເຮັດແຕ່ສະເພາະບ່ອນນອນຫັ້ນນະ. ທັງພີ້ເປັນໝ່ອງອັນໄວ້ຫັ້ນໄວ້ນີ້ເນາະ. ເອີ ມີຫຍັງ? ໂອ້ຍ ພີ່ນ້ອງເອີຍ ໂດຍ ເຂົ້ານ້ຳຊ່ຳປາພໍຢູ່ພໍກິນຢູ່ບໍ່? ພຸ້ນນະ. ແມ່ນ. ພໍຢູ່ກິນຢູ່. ເອົາ ຈັ່ງຊັ້ນ ທາງແມ່ຕູ້ນັ່ງຖ້າເຮົາເດີ ນັ່ງຖ້າຢູ່ເຮືອນນີ້ ບໍ່ລົງກະຢ່າ ດຽວເຮົາຊິໄປເອົາມາໃຫ້. ດຽວເຮົາຊິໄປເອົາເຂົ້າມາໃຫ້ເດີ. ເຂົ້າກັບໝີ່ເດີ ພໍໄດ້ຕົ້ມກິນ. ຖ້າເຮົາແປັບໜຶ່ງເດີ. ຕົ້ມກໍບໍ່ໄດ້ມີໄຟຕົ້ມ. ໄຟກໍບໍ່ມີເນາະ. ເອົາ ໃຫ້ລູກໃຫ້ຫຼານນີ້ແຫຼະຕົ້ມມາສູ່ກິນເດີ. ແມ່ນແຫຼະ. ເອົາ ຖ້າເຮົາແປັບໜຶ່ງ ໄປເອົາໝີ່ໃຫ້ລາວກ່ອນພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ເອົາ ຂຶ້ນມານັ່ງນຳແມ່ຕູ້ກ່ອນຈັກໜ້ອຍໜຶ່ງເດີຕູ້ເດີ. ນັ່ງນັ້ນແຫຼະຕູ້ ບໍ່ໄປໃສກະຢ່າ. ໂອເຄ ຂໍອະນຸຍາດເດີ. ອຶບ ເ ອ້າວ ບາດນີ້ພີ່ນ້ອງ ທາງບ່າວຕູນ ມີໝີ່ນຳເດີຕູ້ເດີ ໝີ່ກັບຂະໜົມເດີ ຢູ່ໃນຖົງຢາງນີ້ເດີ ເພາະວ່າລາວບໍ່ເຫັນຮຸ່ງເດ້ພີ່ນ້ອງ ບໍ່ເຫັນຫຍັງກໍບໍ່ເຫັນ ບໍ່ເຫັນຫຍັງເລີຍ. ນີ້ເດີ ເຮົາໄວ້ຂ້າງໆນີ້ເດີ ນັ້ນແຫຼະ ໝີ່ກັບຂະໜົມເດີ ໂຕນີ້ຊິເປັນເຂົ້າໜຽວຕູ້ເອີຍ ເຂົ້າເດີນີ້ເດີ ເອົາບາຍເບິ່ງ ສຳຜັດເບິ່ງເອົາ ໜັກບໍ່? ໜັກເນາະ ຖົງລະ 5 ໂລ ເຮົາໄວ້ນີ້ເດີ ວາງໄວ້ນີ້ກ່ອນ ລູກຫຼານເພິ່ນໄປໃສ ລູກຫຼານນະ? ໂອ້ໂຫ ລຸງຮອນໄປໃສ? ຮະ? ລຸງຮອນຜູ້ມານຳໄປໃສ? ຜູ້ເພິ່ນມານຳນະ ຈັ່ງວ່າເພິ່ນໄປທາງໃດເນາະ ມີແຕ່ຜູ້ຫັ້ນນັ້ນເດ້ ນີ້ບໍ່ຢູ່ແລ້ວເດ້ ບໍ່ເຫັນແລ້ວເຮົາກະ ໂອ້ຍ ພີ່ນ້ອງ ລາວບໍ່ເຫັນຮຸ່ງເດ້ ຢາກເຫັນໜ້າບ່າວຕູນວ່າຊັ້ນ ເຫັນຮຸ່ງ ໄດ້ຍິນແຕ່ສຽງປາກ ໄດ້ຍິນແຕ່ສຽງປາກເນາະ ຢາກເຫັນໜ້າວ່າຊັ້ນ ລາວກໍໄດ້ ເອົາ ມີແຕ່ວ່າ ໝີ່ກັບຂະໜົມເດີຕູ້ເດີ ແລ້ວກໍພ້ອມເຂົ້າ 5 ໂລ ອັນນີ້ເປັນເຂົ້າໜຽວເດີ ເຂົ້າໜຽວເດີໂຕນີ້ເດີ ຫຼານເຈົ້າມາ ຫຼານເຈົ້າຊິຮູ້ຢູ່ດອກ ເພາະວ່າເຂົ້າໜຽວ ເຂົ້າ ກຂ 6 ແມ່ຕູ້ຊິຮູ້ດີຢູ່ດອກພີ່ນ້ອງ ເຂົ້າ ກຂ 6 ນີ້ຄືເຂົ້າອ່ອນເນາະ ນັ້ນແຫຼະ ແລ້ວກໍງຸ້ມເທົ້າຈັ່ງຊີ້ແຫຼະພີ່ນ້ອງ ຈັກຊິວ່າແນວໃດເນາະ ງຸ້ມໄປຊື່ໆນີ້ ຍາມກາງຄ່ຳກາງຄືນນີ້ກໍອັນນັ້ນແຫຼະນີ້ເນາະ ງຸ້ມ ໃຊ້ໄຟກໍບໍ່ເຫັນ ງຸ້ມ ມີແຕ່ໄຟ ແສງໄຟຊື່ໆ ບໍ່ ອັນນະຕອນນີ້ແນມເບິ່ງ ສີຫຍັງນີ້? ມີແຕ່ສີຂາວເລີຍ ຂາວລ້ວນໆ ສີຂາວສີແດງນີ້ ເນາະພີ່ນ້ອງເອີຍ ດູໂຕນແທ້ເດ້ ທາງບ່າວຕູນກໍໄດ້ ເອົາ ດ້ວຍຜູ້ເພິ່ນສູງອາຍຸວ່າຊັ້ນຊະ ກໍໄປຕາມອາຍຸຕາມໄວເນາະຕູ້ເນາະ ເຮັດຈັ່ງໃດຊັ້ນພີ່ນ້ອງ ເອົາ ກໍມີແຕ່ວ່າແມ່ຕູ້ຟັງເດີ ເຮົາຊິເວົ້າເດີ ໝີ່ກັບຂະໜົມກັບເຂົ້ານີ້ກະເປັນເງິນທາງຜູ້ໃຫຍ່ໃຈດີເພິ່ນເດີ ເພິ່ນຜູ້ໃຫຍ່ໃຈດີຢູ່ຝັ່ງໄທ ເພິ່ນຝາກເງິນມາໃຫ້ເຮົານະ ຊື້ເຂົ້າຊື້ເຂົ້າຕົ້ມຂະໜົມໝີ່ມາແຈກຈ່າຍຜູ້ທຸກຍາກເດີ ເພິ່ນໃຫ້ເຮົານີ້ເປັນສະພານບຸນໃຫ້ ແລ້ວບັດນີ້ເຮົາກະເອົາເຂົ້າມາໃຫ້ເຈົ້າ ກະມີແຕ່ວ່າຢາກໃຫ້ທາງແມ່ຕູ້ຂອບບຸນຂອບຄຸນ ໃຫ້ຄຳອວຍພອນອວຍໄຊທາງຜູ້ໃຫຍ່ໃຈດີຢູ່ຝັ່ງໄທແດ່ເດີ ທາງເອື້ອຍສິລິວັນ ຫຼືວ່າທາງພີ່ສິລິວັນເດີ ເພິ່ນຝາກເງິນມາໃຫ້ເຮົາຊື້ເຂົ້າເດີ ອວຍພອນໃຫ້ເພິ່ນແດ່ຕູ້ ເອົ້າ ເວົ້າຜ່ານນີ້ແຫຼະຕູ້ ເວົ້າໂລດ ນົບມືຂຶ້ນແລ້ວອວຍພອນໃຫ້ເພິ່ນແດ່ເດີ ໃຫ້ເຈົ້າຢູ່ດີມີແຮງເນາະ ມີໂຊກມີໄຊ ໂດຍ ໃຊ້ເບິດລະ ເບິດລະບໍ່? ໃຫ້ມີໂຊກມີໄຊ ໃຫ້ລ່ຳໃຫ້ລວຍເນາະ ແມ່ນແຫຼະ ເອົາ ເວົ້າອີກຈັກໜ້ອຍໜຶ່ງຕູ້ ພອນຂອງຜູ້ອາວຸໂສນີ້ຖືວ່າປະເສີດຍິ່ງນັກເດ້ພີ່ນ້ອງເອີຍ ອວຍພອນໃຫ້ເຮົາອີກແດ່ຈັກໜ້ອຍ ໃຫ້ຜູ້ ຮະ ຊ່າງເວົ້າ ບໍ່ຊ່າງເວົ້າ ເອົາ ຂໍໃຫ້ຢູ່ດີມີແຮງເນາະ ຢ່າເຈັບຢ່າຈົນ ລ່ຳໆລວຍໆເນາະ ໂດຍ ເອົາ ບໍ່ເຄີຍຈັກເທື່ອບໍ່ ແບບຊີ້ ບໍ່ເຄີຍເນາະ ເອົາ ບໍ່ເປັນຫຍັງຕູ້ ບໍ່ເປັນຫຍັງເນາະ ຊ່ຳນີ້ກໍເອົາແຫຼະ ເອົາ ພີ່ນ້ອງເອີຍ ທາງບ່າວຕູນກໍໃນນາມຕາງໜ້າເນາະ ເປັນສະພານບຸນ ກໍຖືວ່າໄດ້ນຳສິ່ງຂອງເຫຼົ່ານີ້ທີ່ທາງບ່າວຕູນໄດ້ເປັນສະພານບຸນໃຫ້ກັບເອື້ອຍເພິ່ນເນາະ ກະໄດ້ເອົາມາມອບໃຫ້ອີກຄອບຄົວ ຄອບຄົວໜຶ່ງນີ້ແຫຼະ ຕັ້ງບາງເທື່ອພີ່ນ້ອງ ບາງເທື່ອແບບວ່າເຮົາໄປພໍ້ເປັນບາງເຂດ ເຮົາກໍຊິເບິ່ງກ່ອນວ່າມັນແບບສົມມາພາຄວນບໍ່ ຫຼືວ່າສົມເຫດສົມຜົນບໍ່ ຖ້າວ່າຄືຈັ່ງຊີ້ ເຮົາກໍຊິເອົານີ້ລະ ເຂົ້ານີ້ລະ ກັບໝີ່ມາແບ່ງມາແຈກຈ່າຍໃຫ້ເນາະ ຖ້າວ່າແບບຫຼາຍໆ ແລ້ວເຮົາກໍຊິເອີ້ນກັນມາ ແລ້ວພ້ອມແຈກບາດດຽວພີ່ນ້ອງ ແຕ່ວ່າຕອນນັ້ນນະຍັງຢູ່ພີ່ນ້ອງ ດຽວເບິ່ງໄປນຳກັນເນາະ ອັນນີ້ເຮົາຖືວ່າຢ້ຽມຢາມເປັນບາງເຂດບາງຄອບຄົວວ່າຊັ້ນຊະ ເອົາ ທັງເບິດທັງມວນ ທາງບ່າວຕູນກະຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພີ່ສິລິວັນຫຼາຍໆເນາະ ທີ່ມີນ້ຳຈິດນ້ຳໃຈ ນ້ຳໃຈອັນປະເສີດເນາະ ທີ່ຝາກເງິນມາໃຫ້ຊື້ເຄື່ອງຊື້ຂອງມາແຈກຈ່າຍ ພີ່ນ້ອງທາງຝັ່ງລາວເຮົາ ທາງເອື້ອຍເພິ່ນນີ້ກໍ ໂອ້ຍ ໃຈບຸນໃຈກຸສົນແຮງພີ່ນ້ອງ. ຂໍໃຫ້ທາງເອື້ອຍພ້ອມຄອບພ້ອມຄົວ ຈົ່ງມີແຕ່ຄວາມສຸກກາຍສະບາຍໃຈເດີ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ, ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ລາບລື່ນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເລື້ອຍເດີເນາະ. ຂໍໃຫ້ເຮັງໆ ປັງໆ ຄ້າຂາຍຫງາຍມື ກໍຂໍໃຫ້ລາບລື່ນເນາະ. ສາທຸເດີເນາະ. ເອົາ ເພາະສະນັ້ນແລ້ວ ທາງເຮົາກໍຊິໄດ້ໄປຕໍ່ໄດ້ບາດນີ້ເດີ. ຈະໄດ້ໄປປະໄດ້ເດີ. ຂໍໃຫ້ແຂງແຮງຄືກັນແຫຼະ ແມ່ຕູ້ກໍໄດ້ເດີ. ຂໍໃຫ້ສຸຂະພາບແຂງແຮງ ຢູ່ນຳລູກນຳຫຼານໄປນານໆ ນັ້ນແຫຼະ ພໍໄດ້ລູກໄດ້ຫຼານເບິ່ງເນາະ. ແຕ່ງົວແຕ່ງວາຢູ່ຊີ້ແຫຼະຕິ. ຮະ? ກໍແຕ່ງົວແຕ່ງວາຢູ່ຕິ. ເອີ ຢ່າແຫຼະ ບໍ່ເປັນຫຍັງດອກເນາະ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ບ່າວຕູນຂໍອະນຸຍາດເອົາກ້ອງເຂົ້າໄປຖ່າຍໃຫ້ພີ່ນ້ອງເບິ່ງກ່ອນເດີ ທາງໃນໜ້ອຍໜຶ່ງເດີຕູ້ເດີ. ໂອ້ຍ ກະພາກກະຊິຫັກລະບາດນີ້. ອັນນີ້ກໍຊິເປັນໝ່ອງນອນວ່າຊັ້ນ ໝ່ອງນອນແມ່ຕູ້. ຂໍອະນຸຍາດເດີຕູ້ເດີ. ເອົາໄປໄໝ? ບໍ່ເປັນຫຍັງດອກ ໄດ້ຢູ່ແຫຼະ ສ່ຳນີ້ກໍໄດ້ ຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນ. ໂຕນີ້ກໍຊິເປັນຖັງນ້ຳລາວບໍ່? ເອົາໄວ້ໝ່ອງນີ້ ເອົາໄວ້ຫຍັງໝ່ອງນີ້ຕູ້? ໄວ້ໝ່ອງອາບນ້ຳບໍ່? ແມ່ນ. ໂອ້ ໝ່ອງອາບນ້ຳ. ອາບນ້ຳກໍອາບເອງບໍ່? ອາບຜູ້ດຽວ. ອາບຜູ້ດຽວ. ຫຼານບໍ່ໄດ້ມາຊ່ອຍບໍ່? ບໍ່ໄດ້ມາຊ່ອຍເນາະ. ມີແຕ່ເພິ່ນຫາເຂົ້າຫານ້ຳມາສູ່ກິນຊື່ໆ ເນາະ. ໄປ ບາດນີ້ເຮົາໄປປະກ່ອນເດີ ໃຫ້ຢູ່ດີມີແຮງເດີ. ສະບາຍດີເດີຕູ້ເດີ. ໂອ້ຍ ພີ່ນ້ອງເອີຍ ເອົາ ມີແຕ່ວ່າຫຼານເຈົ້າມາແລ້ວກໍບອກໃຫ້ຫຼານເຈົ້ານັ້ນແຫຼະ ມັນມາເອົາເຂົ້າມື້ໜຶ້ງສູ່ກິນເດີ. ໂອ້ຍ ພີ່ນ້ອງເນາະ ໂອເຄ ພີ່ນ້ອງເອີຍເນາະ ກະດີໃຈທາງບ່າວຕູນກໍໄດ້ເນາະ ທີ່ໄດ້ຊ່ອຍເຫຼືອພໍ່ແມ່ພີ່ນ້ອງເນາະ ທີ່ເພິ່ນທຸກຍາກນີ້ແຫຼະ ຂາດແຄນເນາະ. ໄປ ສຳລັບຄລິບນີ້ ບ່າວຕູນກໍຊິໄດ້ລ່ຳລາ ແລະ ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເນາະ ເຈີກັນຄລິບໜ້າ ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ.